ອີຫຍັງສາວວັນ ເຈົ້າຊິອາບນ້ຳບໍ່? ຄືເຈົ້າຖືມາແພນະ. ເຈົ້າຊິເຮັດຫຍັງ ຊິຕອງອັນນີ້? ອໍ ບໍ່ໃຫ້ຂີ້ຝຸ່ນເນາະ. ໂອ້ ທຸກຄົນ ເວລາໄປຕັກນ້ຳນີ້ຕ້ອງຖືແພໄປນຳເດີທຸກຄົນ. ຖ້າບໍ່ມີແພກໍຄືເຮົາກະຢ້ານອັນຕະລາຍເວລາເຮົາກິນທຸກຄົນເດ້. ໂອ້ ແຕ່ລະຫວານ. ເຮືອນນ້ອງບໍ່ມີສະໄລ ບໍ່ມີເງິນຈະຊື້ສະໄລ. ຍ່າງໃນນີ້ທຸກມື້ເລີຍໄປແມ່ນບໍ່? ອໍ ເອົາ ຄືໄປຄົນລະທາງ. ແນະ ລະຕັບ ຍາບານະ ນີ້ສາວນິງມາເລີຍ. ທີ່ໃດ? ສະບາຍດີຄົນງາມ. ສະບາຍດີ ສະບາຍດີ. ປ້າ ຜູ້ສາວກິນເຂົ້າບໍ່ໄດ້ເອີ້ນອ້າຍເລີຍເນາະ. ສະບາຍດີ ໄປປິ່ນຫຼັງ. ແມ່ນຫຍັງນີ້? ເປັນເລື່ອງຍຸມປຸຍຸມປຸ ຕຸກ ກະຕຸກ. ເຮົາຊິໄປເບິ່ງບັນດາຜູ້ຊາຍຜູ້ສາວເພິ່ນຕັກນ້ຳ. ນີ້ແຫຼະຊີວິດນ້ອງສອງນ້ອງໃນແຕ່ລະມື້ ມາແຕ່ເຮັດວຽກແລ້ວກະໄປຕັກນ້ຳຕໍ່. ປະມານຈັກຫຼັກສາວວັນ ສະພາຍ? ຮະ? 1 ຫຼັກ. ປ້າ ຕອນເຊົ້າຕອນແລງກໍຄືນ້ອງໄປຕັກຕະຫຼອດເລີຍບໍ່? ແມ່ນ. ອໍ ມື້ໜຶ່ງກໍຄືສອງເທື່ອເນາະ. ທຸກຄົນ ນ້ຳກິນນີ້ໄປຕັກມື້ໜຶ່ງສອງເທື່ອ. ອໍ ຕອນເຊົ້າກັບຕອນແລງ. ແມ່ນ. ກຸ້ມເນາະ ແຕ່ວ່າກໍຊື້ຕັກໃສ່ກະຕຸກນ້ອຍໆ ກະຕຸກໃຫຍ່ແດ່ ອອກເອົາ. ໂອ້ ຜູ້ ເສັ້ນທາງທີ່ຈະເຮົາມາ ປອກກະໝວກເລີຍອັນ. ຫຍັງ ເຈົ້າຊິແລ່ນ ເຈົ້າຊິໜີເຂົາບໍ່? ບໍ່ໜີ. ອໍ ເຈົ້າຊິນັ່ງ ເຈົ້າອອກກຳລັງກາຍ ແລ່ນໄວ. ທາງໃດເຮົາໄປນີ້? ທາງນີ້ບໍ່? ໂອ້ ອັນນີ້ເປັນເສັ້ນທາງລັດເດີທຸກຄົນເດີ. ຕອນຊຸດກ່ອນໆ ກໍຄືບ່າວຕາເດີນທາງກໍຄື ນີ້ແມ່ນທາງເອກະຊົນເນາະ. ແມ່ນ ເອົາ ເສັ້ນທາງລັດ ນີ້ແມ່ນທາງສ່ວນຕົວ. ເອົາ ພີ່ນ້ອງ ໄປກັບອ້າຍໃຫຍ່ເພິ່ນຄືເກົ່າເດ້. ມື້ນີ້ເຮົາກໍຊິຍ່າງ 1 ກິໂລເດີທຸກຄົນເດ້. ປ້າ ສ່ວນຫຼາຍບ້ານນີ້ເຂົາເຈົ້າເຮັດນາເດ້ທຸກຄົນ. ອອກກຳລັງກາຍກ່ອນ. ທົ່ງນາເຂົາເຈົ້າກວ້າງເນາະ ຄ້າຍໆຄືເດີນທາງເລີຍ ນີ້ມີນ້ຳ. ນາແຖວນີ້ງາມເດ້ ເຂົ້າເດ້. ແຕ່ວ່າຕົກມາປັດຈຸບັນນີ້ເດືອນ 7 ຄືຈະຮອດເດືອນ 8 ແລ້ວ ເດືອນ 8 ລາວແລ້ວ ເດືອນ 7 ນາໄມ່ທັນ. ຮະ ປາໄລໂຕດອນີ້ ປາໄລກະເຣງ ພາສາລາວເດ້. ໝາກຫຍັງ? ໝາກຫວ້າບໍ່? ເອົາ ທຸກຄົນ ຕອນນີ້ນ້ອງໆ ກໍຄືເວລາອອກປ່າອອກດົງນີ້ ເຫັນໝາກອີ່ຫຍັງຕ່າງໆ ເກັບກິນແລ້ວເດີທຸກຄົນເດີ. ວ້າ ໄປຊິຮອດນ້ຳ ບໍ່ແມ່ນເລື່ອງງ່າຍເນາະນ້ອງເນາະ. ແມ່ນ ຊິຍ່າງເອົາ ລະວັງໄດ້ຕຳອ້າຍເດ້. ຄືໄວແທ້ລົດເຈົ້າເດ້. ບ່າວຕາໄປລ່າງນີ້ບໍ່ໄຫວແລ້ວທຸກຄົນເດ້. ມາສະຫວ່ານນີ້ຮອດເລກ 4 ພຸ້ນໃສ່. ຍັງໄກບໍ່ສາວວັນ? ຍັງໄກ. ປະມານຍັງຈັກແມັດ? ຍັງ 2 ແມັດບໍ່? ໂດຍ. ໂອ້ 2 ແມັດ. ເອົາ ທຸກຄົນເດີ ຢອກນ້ອງກ່ອນ ເພາະວ່າບໍ່ໄດ້ຢອກນ້ອງ ເວລາເຮົາຍ່າງມັນກໍເມື່ອຍ. ມື້ນີ້ອາກາດຮ້ອນຫຼາຍເດີທຸກຄົນ. ນີ້ໄປຕາມຕິດຊີວິດນ້ອງໆ ສອງຄົນນະ. ເພື່ອຊິຮອດບ່ອນນ້ຳນ້ອງໄປຕັກທຸກຄົນ ສາວວັນກັບສາວຝ້າຍ ບໍ່ແມ່ນເລື່ອງງ່າຍເລີຍ ໄປເອົານ້ຳກິນທັງສາມໝູ່ບ້ານດຳລົງຊີວິດ. ຢູ່ໃສນາເຈົ້າສະພາຍ? ຢູ່ພຸ້ນບໍ່? ຕາມພູເຂົານະ? ແມ່ນ. ໂອ້ ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກໍເຮັດນາເລີຍທຸກຄົນ ຂ້າງໆຈະເປັນພູເຂົາໝົດເດ້ພີ່ນ້ອງ. ຕອນນີ້ນ້ອງກໍຊິພາບ່າວຕາ ແລ້ວກໍພໍ່ອ້ອຍຊິຮອດໄປເອົານ້ຳກິນກ່ອນ. ອັນນີ້ຄືເສັ້ນທາງລັດຂອງເຂົາເຈົ້າດຳລົງຊີວິດແຕ່ລະມື້ແຕ່ລະວັນພີ່ນ້ອງເອີຍ ເສັ້ນທາງນີ້. ປ້າ ໄປຊິຮອດນ້ຳບໍ່ແມ່ນເລື່ອງງ່າຍເລີຍ. ຕອນນັ້ນນ້ອງໆ ກໍຄືສາວວັນຍັງນ້ອຍໆ ທຸກຄົນ 2 ປີທີ່ແລ້ວ 3 ປີທີ່ແລ້ວ. ນ້ອງຫວານກໍຢ້ານບ່າວວັນຕາວ່າຈັບເດັກນ້ອຍອີກ. ເອົ້າ ເຂົາເຈົ້າຫາຫຍັງຫັ້ນນະ? ບ້ານສວນ. ເຂົາເຈົ້າໄປຫາຜັກ ຫາຢູ່ຫາກິນ ຫາໜໍ່ໄມ້. ໝູ່ບ້ານນ້ອງນີ້ເຫັນແຂກນີ້ຢ້ານເນາະ ບໍ່ເຄີຍເຫັນເນາະ. ແມ່ນ. ເມື່ອຍບໍ່? ອໍ ບໍ່ມີລົດ. ຢູ່ເຮືອນນ້ອງບໍ່ມີລົດເລີຍບໍ່ນ້ອງ? ອໍ ຄັນຖ້າມີລົດເຈົ້າຂັບໄດ້ບໍ່? ສາວວັນນີ້ຂັບໄດ້ບໍ່ ສາວວັນ? ຮະ? ບໍ່ໄດ້. ອໍ ຄັນມີລົດຕ້ອງຮຽນເນາະ. ຕອນນີ້ນ້ອງເມື່ອຍ ພັກຜ່ອນກ່ອນ ເພື່ອຊິຮອດບ່ອນນ້ຳ ບໍ່ແມ່ນເລື່ອງງ່າຍ. ເມື່ອຍເນາະ. ເອົາຊີ້ດູ ດູຊ່າງເລີຍ. ເຂົ້າປ່າອີກ. ເຂົ້າປ່າໜໍ່ໄມ້ນີ້ບໍ່? ແມ່ນ. ໂອ້ ສຽງດັງກຸກກິກ ກຸກກິກ. ໄມ່ຫຍັງຈະກິນຄືດຳໆນັ້ນນະ ສາວວັນ. ເບິ່ງ ກິນໝາກຫວ້ານີ້ປາກບໍ່ໄດ້ດຳບໍ່? ດຳເນາະ. ເອົາ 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 ໄປ. ເກາະບໍ່ບາດນີ້? ຍັງໄກບໍ່? ຍັງໄດ້ບໍ່ຫຼັກໜຶ່ງ? ຍັງຫຼັກໜຶ່ງຕະຫຼອດເລີຍບໍ່? ສາວວັນວ່າເມື່ອກີ້ຍັງ 2 ແມັດ. ເອີ 2 ແມັດຕະຫຼອດເລີຍ. 2 ແມັດຕະຫຼອດເລີຍ. ມາແລ້ວ ເຮີບ່າວບຸນຕາອອງຖົງໜຶ່ງ ເຮີອ້າຍອອງຖົງໜຶ່ງ ເຫັນ. ເອີ ຄົນລະຖົງ. ຍັງບໍ່ທັນໄດ້ຮອດເທື່ອເລີຍ ເພາະວ່າປິດປ່າຈຸດນີ້ກໍຄືຮອດທົ່ງນາອີກຈຸດໜຶ່ງທຸກຄົນ ແລ້ວກໍຈະຮອດບ່ອນນ້ຳທີ່ນ້ອງຕັກ. ເກືອບສາວວັນຈົນຂາດເລີຍ ສາວວັນຍ່າງຕະຫຼອດ. ຊິເອົານ້ຳກິນທຸກຄົນ. ປ້າ ໄປຊິຮອດນ້ຳທຸກຄົນ. ເບິ່ງນີ້ ມີແຕ່ນ້ຳ ມີແຕ່ນ້ຳກົງໄຜ່ເລີຍທຸກຄົນເອີຍ. ຄັນນ້ຳໃຫຍ່ສະພານນີ້ບໍ່ໄປບໍ່? ແມ່ນ. ໂອ້ ບຶດ ເອົາ ໂອ້ ວ້າ ສູງຂະໜາດເລີຍ. ເອົາ ເຮັດສາວພາຍ. ໂອ້ ໂອ້ຍ ທຸກຄົນເອີຍ ເພື່ອຊິເອົາຮອດບ່ອນນ້ຳ ບໍ່ແມ່ນເລື່ອງງ່າຍເລີຍ. ນະ ຕອນນີ້ບອມຕາກະຊິນຳນ້ອງບໍ່ທັນເລີຍທຸກຄົນເອີຍ ນ້ອງໄປໄກ ໄວຂະໜາດເລີຍທຸກຄົນ. ເພື່ອຊິໄປຕາມຕິດວິຖີຊີວິດນ້ອງ ໄປເອົານ້ຳກິນກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ ຕ້ອງເຂົ້າປ່າເຂົ້າດົງເລີຍທຸກຄົນ. ປ້າ ຊິຮອດເລີຍເນາະນ້ອງເນາະ. ໂອ້ ທຸກຄົນ ບອມຕາກໍຄື ໃສ່ຈະວ່າ 2 ແມັດ 2 ແມັດນະ ອັນນີ້ແຫຼະ 2 ແມັດ. ປ້າ 2 ແມັດ 2 ແມັດ ສາວວານ ບໍ່ແມ່ນງ່າຍເດ້ທຸກຄົນເດ້. 2 ແມັດກໍຄືສອງ ເອີ ໂອ້ ອ້າວ ອັນນີ້ກໍຄືຮອດບ່ອນນ້ຳແລ້ວພີ່ນ້ອງ. ຄັນເຮົາມີລົດຈັກ ເຮົາຕ້ອງໄປທາງລັດ ມັນກໍຊິໄປສະດວກສະບາຍຢູ່ທຸກຄົນ ແຕ່ນ້ອງໆກໍບໍ່ມີລົດເດ້ ເຮືອນຂອງນ້ອງ ເວລາໄປເອົານ້ຳກິນຕ້ອງຍ່າງໄປນີ້ຕະຫຼອດເລີຍເດ້. ຕອນນີ້ກໍມາຮອດນ້ຳແລ້ວເດ້ທຸກຄົນ. ປ້າ ເພື່ອຊິຮອດ ເພື່ອຊິເອົານ້ຳກິນ. ຖ້າຄິວບໍ່? ເອົາ ຕອນນີ້ນ້ອງກໍຊິຖ້າຄິວກ່ອນ. ກ່ອນເຕັມກ່ອນເນາະ. ແມ່ນ. ເມື່ອແລ້ວບັດນີ້ເນາະ. ແມ່ນ. ກະຕຸກນີ້ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ. ບໍ່ແມ່ນ ຂອງເຂົາເລີຍເດ້ເນາະ. ອອງໄປເລີຍ ກຸ້ຍເລີຍເນາະ. ປົບເລີຍໄດ໋ ເຂົາເຈົ້າຈະໃຊ້. ຈັ່ງໃດສາວວານ ເມື່ອຍບໍ່? ຂ້ອຍເບິ່ງເຈົ້າໜ້າຈົນແດງໝົດທຸກຄົນ. ນ້ອງຍ່າງມາແຕ່ບ້ານ ເຈົ້າວ່າ 2 ແມັດ 2 ແມັດ ຂ້ອຍວ່າບໍ່ເຊື່ອແລ້ວ 2 ແມັດນີ້ 2 ຫຼັກອີ່ຫຼີ. ຫຼັງຈາກເຈົ້າຕັກນ້ຳມື້ນີ້ປະມານຈັກຕຸກເນາະ? ຕຸກຂອງນ້ອງ. ໂອ້ ບອມຕາລືມແລ້ວວ່າຊິເອົາມາເຈົ້າຕຸກນ້ຳ. ຢ່າ ເຂົາພິມປະເລີຍ. ເອົາ ຜູ້ສາວຢ້ານກອງ ຜູ້ສາວກໍຊິປະແພເລີຍເນາະ. ອີຫຍັງເຈົ້າ ເຈົ້າຊິເອົາແພເຂົ້າບໍ່? ບໍ່ ເອົາເມືອ. ອີຫຍັງສະຫວັນ ເຈົ້າຊິອາບນ້ຳບໍ່? ຄືເຈົ້າຖືມາແພນະ. ເຈົ້າຊິເຮັດຫຍັງ ຊິຕອງອັນນີ້? ອໍ ບໍ່ໃຫ້ຂີ້ຝຸ່ນເນາະ. ໂອ້ ທຸກຄົນ ເວລາໄປຕັກນ້ຳນີ້ຕ້ອງຖືແພໄປນຳເດີທຸກຄົນ. ຖ້າບໍ່ມີແພກໍຄືເຮົາກະຢ້ານອັນຕະລາຍເວລາເຮົາກິນທຸກຄົນເດ້. ມັນເປັນຂະຫຍະ ມັນເປັນຂີ້ຝຸ່ນຫຼາຍ. ນ້ອງຕ້ອງໃສ່ແພເອົາ ແລ້ວກະມາໃສ່ນ້ຳ. ໂອ້ ຊາວບ້ານມາອີກເນາະ ຊາວບ້ານ ເບິ່ງຊາວບ້ານມາຫຼາຍອີກເດ້. ແມ່ນເບິດ ເຂົາເຈົ້າໄປເອົານ້ຳເບິດ. ອໍ ເຈົ້າເຮັດອັນນີ້ ກັນຂີ້ຝຸ່ນໄວ້ເນາະ. ໂອ້ ແຕ່ລະບ້ານ ໂອເຄແລ້ວເນາະ ໂອລະນໍແລ້ວເນາະ. ຜູ້ຊາຍນີ້ບໍ່ຍອມອອກເນາະ. ບໍ່ ຜູ້ຊາຍບໍ່ໄດ້ຊ່ອຍ ຜູ້ຊາຍ ຜູ້ຍິງ ກຸ້ຍເດ້ ຜູ້ຊາຍນີ້ມີແຕ່ກຸ້ຍເດ້ ມີອອກ ມີແຕ່ເຮີຜູ້ຍິງນີ້ອອກ ຍ່າງໄປເທື່ອລະ ຂ້າມນາສອງຂົງ ຈະໄດ້ຮອດປີ. ຊີ້ແຫຼະຄືພັດສະດຸໃນການຕັກນ້ຳ ເຂົາເຈົ້າກໍຈະມີແຕ່ກະຕຸກນ້ຳດື່ມເຮົາທຳມະດາແຫຼະ ກະຕຸກນ້ຳໂມເຊ ກະຕຸກປາໂລມາຄຳແຫຼະ. ໝາກນ້ຳເຕົ້າບໍ່ມີບໍ່ ເຮືອນເຈົ້າບໍ່ ສະຫວັນ? ບໍ່ມີ. ອໍ ເບິດແລ້ວເນາະ. ຄັນມີນ້ຳເຕົ້ານີ້ ແຕ່ເກົ່ານີ້ຕັກນ້ຳເຕົ້າ ນ້ຳເຕົ້ານີ້ຮັກສາຄວາມເຢັນໄວ້. ແມ່ນຫຍັງອັນນີ້? ສະໄລບໍ່? ແມ່ນ ສະໄລທຳມະຊາດ ເອົາດິນຊາຍ. ເພິ່ນຊິມາພັກຕຸກບໍ່? ນີ້ສະໄລ ສະໄລທຳມະຊາດ. ງ່າຍໆ. ເອົາ ສ່ວນເອື້ອຍເພິ່ນກໍຄືເອົາດິນຊາຍມາພັດ ມາພັດທຸກຄົນ ແບບລ້າງກະຕຸກ ບໍ່ມີສະໄລເນາະ. ແມ່ນ ຄັນມີສະໄລ ມີເງິນມີຄຳຊື້ ມັນກໍຊິສະອາດຢູ່ ແຕ່ນ້ອງກະດຳລົງຊີວິດແບບເດີມໆເລີຍທຸກຄົນ. ສ່ວນນ້ອງສາວເພິ່ນກະກຳລັງຊິຕໍ່ນ້ຳ ຕອງນ້ຳທຸກຄົນ ໃສ່ນ້ຳໃນຂວດ. ມື້ໜຶ່ງນ້ອງໄປຕັກນີ້ ຖືມາປະມານໄດ້ຈັກໂລນ້ອງ ແຕ່ລະຄົນ? ຮອດບໍ່ 20 ໂລບໍ່? ຮອດ 30 ໂລ. 30 ໂລ. ປ້າ 30 ໂລ ຍ່າງໄປກໍຄື 2 ກິໂລເດ້ທຸກຄົນເອີຍ. ໄກເຕີບພີ່ນ້ອງເອີຍ. ນີ້ລະເຂົາເອີ້ນວ່າວິຖີຊີວິດສາວບ້ານປ່າ ໃນຫຸບເຂົາດຳລົງຊີວິດ ບຣູມັງກອງ ໝູ່ບ້ານຕະຫຼິງເດ້ພີ່ນ້ອງ. ສູ້ຊີວິດເລີຍ ຄັນບໍ່ສູ້ກໍບໍ່ມີນ້ຳກິນ. ເປັນໝູ່ບ້ານທີ່ບໍ່ມີນ້ຳທຸກຄົນເອີຍ. ແນມເບິ່ງທາງໃດກໍຈະເປັນພູເຂົາ ຢູ່ກາງໆ ກໍຄືເຂົາເຈົ້າກໍເຮັດນາເດ້. ໝູ່ບ້ານນີ້ ແຕ່ປີນີ້ມັນແຫ້ງແລ້ງທຸກຄົນ ກໍເລີຍສ່ວນຫຼາຍຊາວບ້ານກໍຍັງບໍ່ທັນດຳນາພີ່ນ້ອງເອີຍ. ເຮັດໂລດ ກະຕຸກບໍ່ຮ້າຍດອກ. ມາ ຮ້ອນໆ ປານນີ້ ນ້ອງໆ ສອງຄົນທຸກຄົນເດ້ ບໍ່ມີຄັນຈອງພີ່ນ້ອງ. ຄັນມີຄັນຈອງກະໜ້າຈະໄຄຢູ່ ເວລານ້ອງໄປຕັກນ້ຳ. ປາ ໜ້າຊິເມື່ອຍຫຼາຍເດ້ທຸກຄົນເອີຍ. ບ່ອນຕາກໍຄືລໍຖ້ານ້ອງກໍປະມານ 30 ນາທີ ຍັງບໍ່ທັນໄດ້ແລ້ວເລີຍ ເພາະວ່ານ້ອງກໍຊິລ້າງກະຕຸກແດ່ ເອົາດິນຊາຍມາລ້າງທຸກຄົນ ແລ້ວກໍມາຂັດໆ. ເຮືອນນ້ອງບໍ່ມີສະໄລ ບໍ່ມີເງິນຈະຊື້ສະໄລ. ແບບອັນນັ່ງແບບຄືເບີນຫັ້ນ ປັບ ປັບກໍເລະຕົກລະ ມາເປີຍ ມື່ນໄດ້ຂະກັບຈັກເດ້. ເຮັດໄປເກີນນະໂທຍບໍ່ເປີ. Mai lăng kị bơ? Ini lĕ nó bay mai ê bơn dâu kì, tưng wil nè. Dâu kì suar kiă tê bê. Nă ampan suar kiă mă. Dâu kì. Dâu chỉ cần bil dong an krai mă. Dong an chỉ cần bil. Nè dong murah hang kì. Dâu. Ơ, kâo đang bơm nhẹ. Ampai menta ampua kan paman kumo. ຖ້າວ່າເຮົາແຕ່ງຢູ່ຄົວກິນກະແມ່ນນ້ຳໂຕນີ້ ກະນ້ຳອາບ ນ້ຳລ້າງຖ້ວຍລ້າງເພີເລີ ແລະແມ່ນນ້ຳບາດານນະ ເປັນນ້ຳສ້າງທີ່ເຂົາເຈົ້າໂຍກເອົາ ຢູ່ໝູ່ບ້ານຈະມີຢູ່ສອງສາມຈຸດ ນ້ຳສຳລັບນ້ຳກິນລະແມ່ນມາເອົາຢູ່ພີ້ເບິດ. ເພາະວ່າຄິວເຂົາເຈົ້າກະມາເອງພີ່ນ້ອງ. ໄປ ສະຫວັນ ອອງນຳແມ ໄຫວຢູ່ບໍ່? ເປົາ ຈັກໂລ ໄດ້ບໍ່? 30 30 ໂລ ໄປ ຍົກໃຫ້ ໄຫວຢູ່ບໍ່? ໄດ້ບໍ່? ເວລາຍ່າງສຽງຮ້ອງເລີຍ ອວດ ອວດ ຄັກເນາະ ສຽງລົດເຈົ້ານີ້ແຮງຂະໜາດເດ້ ສະບາຍ ໄດ້ຍິນຢູ່ບໍ່? ເລກຫຍັງຈະໃສ່ນັ້ນລະບາດນີ້ ອອດແອດ ອອດແອດແລ້ວແຫຼະ ປ້າ ຂວານ້ຳໜັກທຸກຄົນ. ຄັນບໍ່ໄຫວລະບອກເດີສະຫວັນເດີ ອ້າຍຊິຊ່ອຍເດີ ອ້າຍຊິອອງຊ່ອຍ. ເບິ່ງນ້ອງໆໄປເອົານ້ຳທຸກຄົນ ແມ່ນເລື່ອງງ່າຍເລີຍ. ປະມານ 7 ໂມງເນາະ ເຮັດໃກ້ແລ້ວລະມາ. ປ້າ ໄຄເນາະສະພາຍເນາະ ເພາະໃນຮອດໃນປ່າໃນດົງນີ້ມັນກະຊິເຢັນໆແດ່ທຸກຄົນເອີຍ. ເວລາຍ່າງຢູ່ຕາມທົ່ງນາ ສຸດຍອດເລີຍ ມື້ນີ້ອາກາດຮ້ອນ. ໝູ່ບ້ານນ້ອງກໍຄືຝົນບໍ່ໄດ້ຕົກຫຼາຍມື້ຫຼາຍວັນແລ້ວທຸກຄົນເອີຍ ຊິດຳນາກໍບໍ່ໄດ້ ແຫ້ງແລ້ງຂະໜາດເລີຍ. ເປັນປີທີ່ແຫ້ງແລ້ງ. ຕາມຂ້ອຍເບິ່ງນີ້ ຊາວບ້ານນີ້ເພິ່ນວ່າບໍ່ໜັກເດ້ສາວໄພ ເບິ່ງລາວໄປນີ້ໄວຂະໜາດເລີຍ. ດຽວໄປຕາມຕິດວິຖີຊີວິດນ້ອງ ເຫັນແລ້ວກໍ ໂອ້ ຄົນລຳບາກເລີຍພີ່ນ້ອງ ດຳລົງຊີວິດບໍ່ແມ່ນເລື່ອງງ່າຍໆເລີຍ. ໃຫ້ອ້າຍຊ່ອຍບໍ່ສາວວັນ? ບໍ່ເປັນຫຍັງ. ປ້າ ເປັນຕາຫວານແທ້ເນາະ ຊື່ຫວານ ມັນເວົ້າມັນກໍຫວານເດ້. ນ້ອງກະຊິເມືອບ້ານແລ້ວທຸກຄົນເອີຍ. ປ້າ ທຸກຄົນ ເພື່ອຊິຮອດໝູ່ບ້ານ ບໍ່ແມ່ນເລື່ອງງ່າຍໆເລີຍເດີທຸກຄົນເອີຍ. ນີ້ລະພີ່ນ້ອງ ວິຖີຊີວິດຈິງຢູ່ບົນດອຍເດີທຸກຄົນເອີຍ. ເພື່ອຊິຮອດໝູ່ບ້ານ ໂອ້ ໝູ່ບ້ານນີ້ບໍ່ ສ່ວນຫຼາຍເຮົາໃນເບິ່ງທາງໃດກໍຈະເປັນເຕັມພູເຂົາເລີຍໝູ່ບ້ານນີ້ພີ່ນ້ອງ. ສັນຍານໂທລະສັບບໍ່ຄ່ອຍມີເດີໝູ່ບ້ານນີ້. ຄວາມສາມັກຄີ ເຫັນບໍ່? ຂອງຝາກຂອງຕ້ອນໃຫ້ຜູ້ສາວ ສັ້ນໆກັບຜູ້ສາວກໍບໍ່ໃຫ້ໄປຕັກນ້ຳນຳກັນທຸກຄົນເດ້ ຕ້ອງມີຂອງຝາກມັກວ່າ ເມືອສານເຫັນນ້ອງໆອອງນ້ຳ ມັນກໍຊິໜັກເຕີບເລີຍທຸກຄົນ ສົງສານນ້ອງ ມັນຢາກກິນໝາກຫວ້າ ກໍເລີຍເອົາເມືອເຮືອນເມືອສານທຸກຄົນເອີຍ. ເອົາ ໄຄຕອນນີ້ກໍຮອດໝູ່ບ້ານແລ້ວພີ່ນ້ອງ. ເປັນຈັ່ງໃດສາວຝ້າຍ ພໍມີແຮງບໍ່? ແມ່ນ ມີແຮງແລ້ວເນາະ ຍ່າງມາ 30 ນາທີທຸກຄົນເອີຍ. ຕອນນີ້ກໍຮອດໝູ່ບ້ານແລ້ວເດີ ແຕ່ນ້ອງໆກໍຄືອອງປະມານ 30 ໂລ ສຸບຳຕາ 50 ໂລອີກທຸກຄົນເອີຍ. ເກັບຜົນລະໄມ້ເມືອເຮືອນເມືອຊານໃຫ້ສາວລາວກິນ ບໍ່ມີຂອງຕ້ອນທຸກຄົນເອີຍ ຂອງຝາກຂອງຕ້ອນໃຫ້ນ້ອງ ນ້ອງຢາກກິນກຸ້ງທະເລ ບໍ່ມີເງິນຢາກຊື້ໃຫ້ນ້ອງ ເອົາຂອງປ່າຂອງດົງນີ້ລະ ໝາກໄມ້ປ່າໝາກໄມ້ດົງ ເມືອເຮືອນເມືອຊານໃຫ້ນ້ອງກິນ ພໍມີແຮງໄປຕັກນ້ຳເນາະ. ເອົາ ບ່າວຕາກະຕາມຕິດວິຖີຊີວິດນ້ອງກະຈົບພຽງເທົ່ານີ້ກ່ອນເດີທຸກຄົນ. ຖ້າຜູ້ໃດຢາກຮັບຊົມຄລິບຕໍ່ໄປກໍຄືບ່າວຕາກະອັບເດດຕໍ່ພີ່ນ້ອງ. ມື້ນີ້ກໍຄືບ່າວຕາກະຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວຕາໄປສະພານບຸນໃຫ້ຊ່ວຍນ້ອງຊື້ຕິບເຂົ້າແລ້ວກໍພັດລົມທຸກຄົນ. ເພາະວ່າຜູ້ໃຫຍ່ໃຈດີເຫັນຄລິບກໍຄືເປັນໜ້າສົງສານນ້ອງໆ. ນ້ອງຫາກໍມາແຕ່ໄຮ່ທຸກຄົນ ອີ່ພໍ່ເພິ່ນໄປເອົາ. ປົກກະຕິນ້ອງກໍຢູ່ໄຮ່ຕະຫຼອດເລີຍ ດຳລົງຊີວິດປູກເຂົ້າຢູ່ພູຢູ່ຜາພີ່ນ້ອງເອີຍ. ຕອນນີ້ອ້າຍຂໍກັບກັນເດີນ້ອງເດີ. ໂດຍ ບາຍບາຍ FC ເດີນ້ອງ. ບາຍບາຍ ບາຍບາຍ ບາຍບາຍ.